ໃນທ້າຍເດືອນມີນາທີ່ຜ່ານມານີ້, ທ່ານ ສົມສົດ ແສງອາພອນ ເຈົ້າເມືອງທ່າພະບາດ ພ້ອມດ້ວຍຫ້ອງການຂັ້ນເມືອງ ລົງຢ້ຽມຢາມວັດຮອຍພະບາດຖ້ຳສະແໜນ ບ້ານນາໄຊ ເມືອງທ່າພະບາດ. ວັດຮອຍພະບາດຖ້ຳສະແໜນ ບ້ານນາໄຊນີ້ ກໍເປັນສະຖານທີ່ອີກແຫ່ງໜຶ່ງທີ່ສຳຄັນ, ເປັນບ່ອນສັກກາລະບູຊາ, ເຄົາລົບນົບໄຫວ້, ສ້າງຄຸນງາມຄວາມດີ, ມີເມດຕາ, ເຕົ້າໂຮມຄວາມສາມັກຄີຮັກແພງເຊິ່ງກັນແລະກັນ ຕາມການສັ່ງສອນຂອງພະພຸດທະເຈົ້າ. ວັດດັ່ງກ່າວນີ້ຕັ້ງຢູ່ຈານຕີນພູເຂົາຄວາຍ, ຫ່າງຈາກທາງເລກທີ 13 ໃຕ້ເຂົ້າໄປ 1.50 ກິໂລແມັດ. ຮອຍພະບາດໄດ້ຖືກຄົ້ນພົບເຫັນແມ່ນປີ 2008. ລັກສະນະຂອງຮອຍແມ່ນຮອຍເບື້ອງຊ້າຍ ປິ່ນໜ້າໄປສູ່ທາງທິດຕາເວັນອອກສຽງເໜືອ, ເຊິ່ງປະທານຢຽບປະໄວ້ເທິງກ້ອນຫີນໃຫຍ່ສູງຈາກໜ້າດິນປະມານ 1 ແມັດ, ລວງຍາວ 1 ແມັດ, ກວ້າງ 43 ຊັງຕີແມັດ ແລະ ເລິກ 25 ຊັງຕີແມັດ. ນອກຈາກນັ້ນ, ຂົງເຂດບໍລິເວນແຫ່ງນີ້ມີທິວທັດທາງທຳມະຊາດທີ່ອ້ອມຮອບໄປດ້ວຍພູຜາປ່າໄມ້. ໃນລະດູຝົນມີນ້ຳຕົກຕາດສູງທີ່ສວຍງາມ, ເຮັດໃຫ້ນັກທ່ອງທ່ຽວເພີດເພີນໄປກັບບັນຍາກາດເຢັນສະບາຍ ແລະ ຜ່ອນຄາຍເມື່ອໄດ້ມາທ່ຽວຊົມ. ໂອກາດລົງມາດັ່ງກ່າວ, ທ່ານເຈົ້າເມືອງໄດ້ປະກອບສ່ວນສົມທົບທຶນສ້າງທາງເປຕົງເຂົ້າຫາວັດເປັນຈຳນວນເງິນ 7,500,000 ກີບ. ນອກຈາກນັ້ນຍັງມີຫຼາຍພາກສ່ວນເຊັ່ນ ກອງບັນຊາການ ປກສ ເມືອງ, ຫ້ອງການໂຍທາທິການ ແລະ ຂົນສົ່ງ, ຫ້ອງການກະສິກຳ ແລະ ປ່າໄມ້, ຫ້ອງການການເງິນເມືອງ, ຫ້ອງການແຜນການ ແລະ ການລົງທຶນ ແລະ ຫ້ອງການອຸດສາຫະກຳ ແລະ ການຄ້າເມືອງ ພາກສ່ວນລະ 1,500,000 ກີບ.